ພີ່ນ້ອງເອີຍເນາະ. ຄົນລະໄມ້ຄົນລະມື ພີ່ນ້ອງເອີຍ ຊ່ອຍກັນ. ຕອນຢູ່ເຮືອນເຊຕອນນະ ໂອ້ ຈັກລາວຄິດຫຍັງຕອນນັ້ນ ເຈົ້າຄິດຫຍັງຕອນນັ້ນ ຊ່ວງຢູ່ເຮືອນເຊຕອນນັ້ນ? ໄປຄິດຫຍັງ ຄິດແຕ່ຢ້ານແຕ່ເຮືອນເຊ ຢ້ານແຕ່ເຮືອນຫັກເນາະ. ແມ່ນ ຈັກຊິຫັກລົງມື້ໃດກໍບໍ່ຮູ້ຄືກັນ. ເຄີຍຄິດຢູ່ບໍ່ວ່າ ຕ້ອງມີຄົນມາຊ່ອຍແບບນີ້ ເຄີຍຄິດຢູ່ບໍ່? ບໍ່ເຄີຍຄິດເລີຍເນາະ. ໂດຍ. ນີ້ແຫຼະ ພີ່ນ້ອງເອີຍ ເກືອບບໍ່ຄາດຫວັງເນາະ ເກືອບບໍ່ຄາດຄິດ ບໍ່ແມ່ນວ່າຄາດຫວັງ ພີ່ນ້ອງເອີຍ ບໍ່ຄາດຄິດວ່າມັນຊິມີມື້ນີ້ເນາະ. ໂດຍ. ກະທາງອ້າຍກະດີໃຈນຳຫຼາຍໆເນາະ ທີ່ມີ ເນາະ ພີ່ນ້ອງ ເປີດພາບມາມື້ນີ້ຢູ່ທີ່ບ້ານ ຫຼືວ່າເຮືອນນ້ອງນ້ຳເຊເນາະ ພີ່ນ້ອງ. ກໍເຂົ້າມາມື້ນີ້ກໍຄືທາງອາຈານເພິ່ນເນາະ ພີ່ນ້ອງ ກັບທາງບ່າວນ້ອຍໄດ້ຊື້ຕະປູເນາະ ພີ່ນ້ອງ ຕະປູສີ່ຈ່ອຍຫັ້ນແຫຼະ ພີ່ນ້ອງເອີຍ ມື້ວານນີ້ເນາະ ມາໃຫ້ທາງນ້ອງນ້ຳເພິ່ນ. ມື້ນີ້ກໍໄດ້ ເອົ້າ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມ ພີ່ນ້ອງເນາະ. ຫຼັງຈາກຂຶ້ນບ້ານໃໝ່ນ້ອງໄຊ ພີ່ນ້ອງເອີຍເນາະ ຕອນນີ້ກໍກຳລັງເລັ່ງມືເຮັດເຮືອນນ້ອງນ້ຳເຊຢູ່ ທາງຊ່າງເຮົາກໍໄດ້ເນາະ. ໂອ້ ໂຕ ພີ່ນ້ອງເອີຍ ແລ້ວກໍທາງຊ່າງເຮົາກໍຂະມຸກຂະມຸມຢູ່ເນາະ. ຕອນນີ້ກໍເປັນເວລາຢູ່ 11 ໂມງ 52 ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນພັກວຽກຫຼືຍັງ ເພິ່ນພັກທ່ຽງກິນເຂົ້າແລ້ວບໍ່ ຫຼືວ່າຈັ່ງໃດເນາະ. ກໍຊິເຂົ້າໄປຫາທາງເພິ່ນເລີຍເນາະ ເອົາຕະປອກຕະປູໄປໃຫ້ເພິ່ນຫັ້ນແຫຼະ ພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ລະຍະຫ່າງ ເຂົ້າໄປຫາທາງຄອບຄົວເພິ່ນກັນເລີຍ ພີ່ນ້ອງເອີຍ ໄປ. ໂອ້ ແດດຂະໜາດ ພີ່ນ້ອງເອີຍ ມື້ນີ້ເນາະ ແຈ່ມເລີຍພຸ້ນນີ້ ພີ່ນ້ອງເອີຍ ມື້ນີ້. ໂຕ ໂພດໂພເນາະ ແດດແຮງ ແດດແຮງ ພີ່ນ້ອງເອີຍ. ໄປ ຂຶ້ນໄປເລີຍ ພີ່ນ້ອງເອີຍ. ບໍ່ຮູ້ວ່າແປ້ນມາແລ້ວບໍ່ ຫຼືວ່າຈັ່ງໃດເນາະ. ຂຶ້ນມາຫາທາງຊ່າງເພິ່ນກັນເລີຍ ພີ່ນ້ອງເອີຍ. ໂຕ ໂພດໂພຂຶ້ນມາ. ສະບາຍດີເດີນ້ອງນ້ຳເດີ. ສະບາຍດີເດີຊ່າງເດີ. ໂດຍ ສະບາຍດີອາຈານເຮົາພ້ອມເນາະ. ໂດຍ ແລ້ວກໍສະບາຍດີທາງຊ່າງເດີ. ໂອ້ ໄຄແນ່ບາດນີ້ເນາະ ທາງເທິງຮົ່ມແລ້ວ ພີ່ນ້ອງເອີຍ ບາດນີ້. ໂຕ ໂຄດຮ້ອນ ໂຄດຮ້ອນ ຮ້ອນແຮງເລີຍມື້ນີ້ເນາະ. ເປັນໃດອາຈານ ເຊົາແລ້ວບໍ່ໄຂ້? ບໍ່ ຍັງ ບໍ່ໄດ້ເປັນໄຂ້. ອໍ ເປັນໄອບໍ່? ເປັນຫວັດ ເປັນຫວັດຊື່ໆ ເປັນອາກາດ ພີ່ນ້ອງ ຄືມື້ນັ້ນແຫຼະ ມື້ຄຶ້ມ ມື້ນີ້ບັດມື້ຮ້ອນ ບັດ ເອົ້າ ວ່າຈັ່ງໃດ? ອໍ ແປ້ນມາຮຽບຮ້ອຍເນາະ. ອໍ ມາແລ້ວ ພີ່ນ້ອງເອີຍ ມາປູ ປູແລ້ວຮຽບຮ້ອຍບາດນີ້. ນີ້ ແນມວ່າ ແນມວ່າມັນບໍ່ຖືກແດດນີ້ ມັນກະຊິບໍ່ງາມຊິເນາະ. ໂອ້ ປູແລ້ວ ປູແລ້ວ ພີ່ນ້ອງເອີຍ ເພາະວ່າມັນເປັນໄມ້ໃໝ່ເບິດເລີຍເນາະ. ເຮືອນນອກປູນານະ ປູຫ່າງສ່ຳໃດກໍຫ່າງສ່ຳນັ້ນ. ບໍ່ ເພາະວ່າມັນເປັນໄມ້ເກົ່າແລ້ວ. ເປັນໄມ້ເກົ່າແລ້ວ ອັນນີ້ເປັນໄມ້ໃໝ່ 4-5 ປີ ໄມ້ຕົວນັ້ນ ເນາະ. ອັນນີ້ມັນຖືກແດດຖືກຝົນນີ້ ໂອ້ ຈະກອບຄັກປານຫຍັງແລ້ວແຫຼະນີ້. ຕ້ອງໄດ້ປູຖີ່ໆ ບໍ່ອາຈານ? ໄຄແນ່ແຕ່ ແມ່ນ ໄຄແນ່ແຕ່ຝັ່ງນີ້ປິດມ້ຽນ ເວລາຝົນຕົກນີ້ມັນບໍ່ສາມາດສາດເຂົ້າໄດ້. ປູຖີ່ໆ ໄວ້ເພື່ອມັນຫົດເນາະ. ແຕ່ວ່າຖ້າຝົນມາຝັ່ງນັ້ນນະ ປຽກເບິດແລ້ວນີ້. ຝົນນີ້ມັນຊິມາທາງໃດເດ້ເນາະ? ຝົນລົມ ມາທຸກທິດທາງ ມາທຸກເດ້ເນາະ ມາທຸກທິດທາງເລີຍເດ້. ແລ້ວແຕ່ເພິ່ນຊິມາເນາະ ນ້ອງນ້ຳເນາະ. ເພິ່ນບໍ່ໄດ້ເດ້ເປັນເນາະ ເລື່ອງທຳມະຊາດນີ້ ແມ່ນ ຫ້າມບໍ່ໄດ້ເດ້ ພີ່ນ້ອງເອີຍ. ເຮົາບໍ່ໄດ້ເປັນຄົນແຕ່ງ ເຮົາບໍ່ໄດ້ເປັນຄົນແຕ່ງຝົນ. ອັນນີ້ລະປູຊິດສຸດແລ້ວນີ້ນະ ພີ່ນ້ອງເນາະ. ອໍ ວ່າມັນຫ່ຽວມັນກໍອັນນັ້ນເນາະ. ຊ່າງ ມັນຫ່ຽວກໍຄືເກົ່າແລ້ວ ມັນ ກໍເປັນປ່ອງ ມັນເປັນປ່ອງ ມັນຫ່ຽວ ມັນກໍຊິເປັນປ່ອງ ປ່ອງກໍຄືຊິບໍ່ ບໍ່ແຮງດອກ ພໍດີພໍງາມນະ. ຊ່າງເພິ່ນຕວງໄວ້ແລ້ວ ກະໄວ້ແລ້ວ ພໍດີແຫຼະ. ອັນນ່າ ຂີ້ຍຸງຂີ້ເຫຍື້ອປານລົງກໍຊິໄດ້ ເຮັດຕີບໄຫຼມັນຊິຂີ້ເຫຍື້ອບໍ່ລົງເນາະ. ເອົາໄວ້ໃຫ້ມຸດອັນໄຕ່ລົງແດ່. ຂຶ້ນມາກໍຄືແບບ ມຸງເປັນທີ່ຮຽບຮ້ອຍເນາະ. ໂຕ ມຸງແລ້ວຮຽບຮ້ອຍ ພີ່ນ້ອງເອີຍ. ຊ່າງເຮົາກຳລັງລົງມືເຮັດເລີຍ. ຄົນລາວນີ້ ອັນໃດກໍຊ່າງ ແບບຄົນລາວນີ້ ຄັນເຮົາຊົນຊາດເຮົານີ້ ລາວເທິງນີ້ ເປັນຜູ້ຍິງນີ້ໄປຢູ່ເຮືອນຜົວພຸ້ນເດ້. ໄປຢູ່ເຮືອນຕົວເອງ ໄປຢູ່ເຮືອນຜົວເບິດເລີຍ. ນັ້ນແຫຼະ ມັນເປັນຄົນລາວນີ້ ຖືວ່າເຈົ້າຂອງນີ້ເລີຍແຫຼະ. ສົມມຸດວ່າສ້າງໃຫ້ນ້ອງນ້ຳ ກັບນ້ອງນ້ຳເປັນເຈົ້າຂອງ ຄືຢູ່ລາວເຮົານະ ຢູ່ລາວ ຖ້າລາວລຸ່ມເຮົານະ. ລາວຊົນຊາດເຮົານີ້ຄືວ່າແລ້ວແຫຼະ ນ້ຳຜົວແລ້ວໄປເຮືອນຜົວເລີຍ. ອໍ ເຮືອນຜົວເລີຍ. ເຊື່ອໃຈເນາະ ພີ່ນ້ອງເພິ່ນກໍດີໃຈ. ດີຫຼືຊົ່ວກໍເບິ່ງຕໍ່ໜ້າແລ້ວ. ແມ່ນໆໆ ແມ່ນ ດີຫຼືຊົ່ວກໍເບິ່ງ ໄດ້ຕອບແທນບຸນຄຸນພໍ່ແມ່ ຫຼືວ່າໄດ້ງານນີ້ ພໍ່ແມ່ໄດ້ຢູ່ເຮືອນງາມເນາະ ງາມເນາະ. ເພາະວ່າຄືທີ່ເຫັນແລກໆ ແຫຼະເນາະ ເພິ່ນຢູ່ເຮືອນເຊ. ແມ່ນໆ ປີ ເຮືອນເຊເນາະ. ຕອນນີ້ລາວກໍໄດ້ເຮືອນງາມແລ້ວບັດນີ້ ນ້ອງນ້ຳເພິ່ນຢາກມາຢ້ຽມມາຫຍັງກໍໄດ້ເນາະ. ແມ່ນ ເພາະວ່າເພິ່ນ ສົມມຸດມານອນນີ້ໄດ້ບໍ່? ເພິ່ນຊິມີຄອບຄົວຕອນໃດຫັ້ນນະ. ສົມມຸດມານອນນີ້ໄດ້ບໍ່? ສູນເອົາຜົວແລ້ວ ກັບມານອນນີ້ໄດ້ ໄດ້ຄືເກົ່າບໍ່? ພາລູກພາຜົວມາໄດ້ບໍ່? ໄດ້. ເອົ້າ ໄດ້ເລີຍເນາະ ໄດ້ຢູ່ຊະ. ແຕ່ວ່າມາຢູ່ເລີຍບໍ່ໄດ້ບໍ່? ຢູ່ເລີຍກໍໄດ້. ມັນຄືທີ່ຮູ້ແຫຼະເນາະ ພີ່ນ້ອງເນາະ ເພິ່ນວ່າຝ່າຍຜົວບໍ່ຢາກມາ ມັນກະມາບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້ຄືເກົ່າ ຕ້ອງໄດ້ພ້ອມໃຈກັນເນາະ ອາຈານເນາະ ພ້ອມໃຈກັນ. ຫຼາຍຄົນຄືວ່າແຫຼະ ຫຼາຍຄົນ. ຕອນນີ້ມັນຍັງບໍ່ໄດ້ເປັນອີ່ຫຍັງດອກ ພີ່ນ້ອງເນາະ ອີກຢ່າງໜຶ່ງເນາະ ເພິ່ນກໍຍັງໂສດຢູ່. ແມ່ນ. ຍັງຊິຍາວໄກຢູ່ດອກເນາະ ຄິດວ່າ ພີ່ນ້ອງເນາະ. ຄືຕອນນີ້ຄິດຢາກມີຄອບຄົວແລ້ວບໍ່ ຫຼືວ່າແນວໃດ? ອໍ ຍັງຢູ່ກັບພໍ່ກັບແມ່ຢູ່. ດີແລ້ວ ດີແລ້ວເນາະ ຍັງຢູ່ນຳນ້ອງນຸ່ງພໍ່ແມ່ເນາະ. ແມ່ນ. ເຈົ້າ 22 ປີແລ້ວເນາະ. ໂອ້ 22 ປີໜຸ່ມເນາະ ຍັງບໍ່ໄດ້ຫຼາຍປານໃດເນາະ. ຮະ? ເຖົ້າແລ້ວ ວ່າຊັ້ນ. ໃຜເຖົ້າ? ເຈົ້າອະເຖົ້າ. ໂອ້ຍ ບໍ່ສຸມອ້າຍເດ້ຊະ ບໍ່ເຖົ້າບໍ່ 30 ປາຍເນາະ. ເຈົ້າວ່າເຈົ້າເຖົ້າ ຂ້ອຍແຮ່ງເຖົ້າກວ່າເຈົ້າແລ້ວ. ເຈົ້າເຖົ້າແລ້ວ ເຈົ້າອາຍຸຫຼາຍກວ່າຂ້ອຍບໍ່? ຮະ? ໄດ້ເຈົ້າວ່າເຖົ້າຊະ. ເອົ້າ. ໂອ້ຍ ບໍ່ເຖົ້າ ບໍ່ເຖົ້າສ່ຳນີ້ນະ. ເຈົ້າວ່າເຖົ້າເນາະ. ບຸກບີບໍ່? ໂອ້ ນັ້ນຈັດນຳທ່ຽງເລີຍບໍ່? ເຮັດໄດ້ນະ ລູກດິ່ງເລີຍເນາະ. ນີ້ເຂົາວ່ານາຍຊ່າງ 6 ປີ. ໂອ້ ເບິ່ງກ່ອນໜ້ອຍໜຶ່ງເນາະ. ອັນນີ້ນາຍຊ່າງຊຳນານອີ່ຫຼີເນາະ. ອໍ ໃສ່ດິ່ງແບບນີ້ເລີຍເນາະ. ໃສ່ລະບົບເຕັມເລີຍ ເຕັມລະບົບວ່າຊັ້ນຊະເນາະ. ອໍ ລາວເຮັດເຕັມລະບົບພີ່ນ້ອງເນາະ ມີຢ່ອນດອກຢ່ອນດິ່ງຫຼາຍແບບ ຄັກແນ່ນອນວ່າຊັ້ນຊະ ໃຫ້ມັນທ່ຽງ ບໍ່ໃຫ້ມັນເອດມັນເຊວ່າຊັ້ນຊະເນາະ ບໍ່ໃຫ້ມັນຊ້ຳເກົ່າເຮືອນເກົ່າ. ຢ່ອນດອກຢ່ອນດິ່ງ ໃສ່ໄມ້ເສັ້ນລາຍອັນນີ້ມັນທີໆ ນີ້ມັນບໍ່ຕິງເວລາ. ໂອ້ ແມ່ນໆໆ ໃສ່ໄມ້ລາຍເສັ້ນບໍ່ຕິງເນາະ. ເອົາ ພີ່ນ້ອງ ກັບມາຫານ້ອງນ້ຳອີກກ່ອນເນາະ. ໂອ້ ວັນເວລາເນາະ ບໍ່ໄດ້ຖ້າໃຜອີ່ຫຼີເດ້ພີ່ນ້ອງເນາະ. ໄວ ນ້ອງນ້ຳນີ້ກໍ 22 ປີໜຶ່ງວ່າເຖົ້າແລ້ວວ່າຊັ້ນ. ເຖົ້າແລ້ວ. ຂ້ອຍແຮ່ງອາຍຸ 30 34 35 ແລ້ວ ເຈົ້າແຮ່ງວ່າເຖົ້າກວ່າຂ້ອຍ. 30 ມັນຍັງໂລດ. ຮະ? 30 ມັນຍັງໂລດ. ຂ້ອຍ 35 ຍັງໂລດ. ອໍ ຂ້ອຍຂີ້ຮ້າຍແລ້ວ. ວ່າລາວຂີ້ຮ້າຍແລ້ວ ລາວວ່າ ພີ່ນ້ອງເອີຍເນາະ. ບໍ່ຂີ້ຮ້າຍ ຢ່າເວົ້າວ່າຕົວເອງຂີ້ຮ້າຍ. ໄກ່ງາມເພາະຂົນ ຄວາຍງາມເພາະແຕ່ງ ເຫັນບໍ່ເພິ່ນວ່າ. ພໍ່ເຈົ້າໄປໃສຊັ້ນນະ? ໄປອັນນັ້ນ ໄປສົ່ງແຮງ. ສົ່ງແຮງ. ສົ່ງແຮງກົນມັນ. ໄປສົ່ງແຮງເຂົາເຈົ້າບໍ່? ໂດຍ. ແມ່ບໍ່ໄດ້ໄປ? ຢູ່ເຮືອນ. ແມ່ນພັກຜ່ອນເນາະ. ໂດຍ. ຍັງເຈັບແອວຢູ່. ລາວຍັງບໍ່ໄດ້ໄຄບໍ່? ລາວເຈັບມາໄຄຫຼັງລາວ. ລາວບໍ່ ຍັງບໍ່ໄຄຊ້ຳ. ຟືນໄປລາວກໍເນາະ. ມີແຕ່ພໍ່ລະໄປເນາະ. ໂດຍ. ພໍ່ລະນ້ອງແດ່. ສົ່ງແຮງເຮັດຫຍັງ? ສົ່ງແຮງ ສົ່ງແຮງເຮັດຫຍັງ? ກົນມັນ. ກົນມັນບໍ່? ໂດຍ. ອໍ ຍັງບໍ່ແລ້ວເນາະ ຍັງຫຼາຍອີ່ຫຼີ. ແດດໆ ນີ້ດົວແລ້ວ ໄປຂຶ້ນມັນ ຮ້ອນຮອກ. ເອົາ ພີ່ນ້ອງເອີຍ ກະຜູ້ທາງຊ່າງເພິ່ນກະເລັ່ງມືເຮັດປຸກປັງປຸກປັງຫັ້ນແຫຼະ ເປັນໂຄງຮ່າງໂຄງສ້າງແລ້ວເດ້ ເປັນປະຕູເປັນປ່ອງຢ້ຽມແລ້ວ ພີ່ນ້ອງເອີຍ ບາດນີ້ ຫຼາຍຄັກຫຼາຍ. ປິດໝ່ອງນີ້ບາດນີ້ ປິດໝ່ອງນີ້ອີກ ປິດໝ່ອງນີ້ນີ້ ໃສ່ປະຕູອີກບໍ່? ປະຕູ ຕູປ່ອງອຽມບໍ່? ເຮັດປະຕູປ່ອງອຽມນຳມັນເນາະ. ແມ່ນ. ນ້ອງນ້ຳເລືອກຫ້ອງນີ້ເດ້ພີ່ນ້ອງເນາະ ຫ້ອງເພິ່ນ ຂ້າງໃນນະ ໃຜຢາກນອນກໍນອນໄດ້ເນາະ. ໂດຍ ນ້ອງນຸ່ງ ເອົາເລີຍຊ່າງ ເອົາສຸດສີມືເລີຍເດີ. ພໍ່ກັບແມ່ຊິນອນຢູ່ນອກກໍໄດ້ ຫຼືວ່າ ໄດ້ຍິນຂ່າວ ນ້ອງເຈົ້າຈັກຄົນກໍຕອນນີ້ນະ ເພິ່ນ ຫົກ ຫົກເນາະ ເພິ່ນນອນຢູ່ຕຽງກັນກໍໄດ້ ນອນຢູ່ຕຽງກັນ ນອນຢູ່ນີ້ກໍນອນນຳເຈົ້າກໍໄດ້ເນາະ. ໂດຍ. ບໍ່ໄປຫາຢູ່ເຮືອນ ຕື່ນສວຍມື້ເຊົ້ານີ້ ເມື່ອໄປບະເຮືອນນ້ອງໄຊ ຕື່ນສວຍ ຄືຕື່ນສວຍ ເປັນຫຍັງຄືຕື່ນສວຍ? ເມື່ອຍບໍ່? ເມື່ອຍໄປມື້ວານນີ້ບໍ່? ເມື່ອຍ. ໄປເຮັດວຽກ. ວ່າຊິນ້ອງຍາມຮ້ອນໃສ່ເສື້ອສີ່ໂຕເລີຍ. ບໍ່ ສີ່ໂຕເລີຍເນາະ ສີ່ໂຕບາດນີ້ ໃສ່ສີ່ ສາມ ບໍ່ແມ່ນຕິ ສາມ ເສື້ອຍັງບໍ່ເສື້ອ ເສື້ອຢູ່ ເສື້ອຍັງຈະ ບຸນຕາບໍ່ຕຸ້ມບໍ່ຫົ່ມມາເນາະ ຢ້ານແຕກຕື່ນຢູ່ດອກທີມງານ ຕຸ້ມບໍ່ຫົ່ມມາ. ມື້ອື່ນຊ່າງເພິ່ນຢຸດພີ່ນ້ອງເນາະ ຢຸດສອງມື້ ວັນອາທິດ ວັນຈັນເນາະ ວັນອັງຄານເພິ່ນມາ ງານດອງວ່າຊັ້ນເນາະ. ວຽກຈຳເປັນ ມາແລ້ວກໍບໍ່ໄດ້ຢຸດຈັກເທື່ອພີ່ນ້ອງເນາະ. ແມ່ນ ໆ ຄືລາວຢຸດຍາວເລີຍ ກໍເລີຍວ່າຢຸດ ໄປງານແຕ່ງກ່ອນລາວພີ່ນ້ອງເນາະ. ແມ່ນໆ ໄປລົງກ່ອນ ລົງນ້ຳໄປ ຮ້ອນໆ ຮ້ອນ. ເລື່ອຍມືລາວກໍເຂົ້າຢູ່ເດ້ເນາະ ຈວດໆ ຈວດໆ ເທົ່າດຽວຂາດ. ໄດ້ເລື່ອງ ໄດ້ເລື່ອງ ເລື່ອຍມືນີ້ກໍໄດ້ ຄັກຢູ່ພີ່ນ້ອງເອີຍ. ແລ້ວ ຊ່າງແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຄົນລະໄມ້ຄົນລະມື ພີ່ນ້ອງເອີຍ ຊ່ອຍກັນ ພະແນກ ພະແນກລາວ ປຸ້ງປັ້ງ ປຸ້ງປັ້ງ ພີ່ນ້ອງເອີຍ. ໂຕ ລົງມາຕາລ່າງໄປໄດ້ ເຢັນບໍ່ຢູ່ຕາລ່າງເນາະ? ໂດຍ. ຢູ່ເທິງມັນສັງກະສີເດ້ ມັນຮ້ອນສັງກະສີເນາະ. ໂອ້ ໂຕ ພໍ່ໄປສົ່ງແຮງວ່າຊັ້ນຊະ ແຮງມັນຕົ້ນ ມັນຕົ້ນພີ່ນ້ອງບໍ່ ຫຼືວ່າເປັນຊາວບ້ານ? ໄທບ້ານ. ໄທບ້ານເນາະ. ໂດຍ. ອັນເພິ່ນມາຊ່ອຍແລ້ວບໍ່? ເພິ່ນມາຊ່ອຍເຈົ້າແລ້ວ? ໂດຍ. ມາຊ່ອຍແລ້ວເນາະ ຊ່ອຍກົ້ນແລ້ວ ບັດນີ້ທາງພໍ່ເພິ່ນໄປຊ່ອຍກົ້ນເພິ່ນບັດນີ້ເນາະ ແບບບໍ່ໄດ້ຈ້າງ ກໍດີໄປໜ້ອຍໜຶ່ງໄດ໋ ເຮັດແບບນີ້ ແບບວ່າມັນບໍ່ໄດ້ໃຊ້ເງິນນະ. ໂດຍ. ມັນເອົາແຮງແລກແຮງເນາະ ຈ້າງເປັນເງິນກໍແບບບາງທີເຮົາບໍ່ມີເງິນນີ້ນະ ມັນກໍຍາກເນາະ. ໂດຍ. ເອົາແຮງເອົາດີກວ່າຫັ້ນນະ ປະມານນີ້. ເອົາແຮງໄຄແດ່. ມັນບໍ່ຍາກໃຊ້ເງິນ. ເປືອງແຕ່ກິນ. ແມ່ນ ເປືອງແຕ່ກິນ. ກິນນີ້ກິນເອງບໍ່ ຫຼືວ່າໄປກິນນຳເພິ່ນ? ກິນນຳເພິ່ນ. ອໍ ບາງທີເພິ່ນກໍມາກິນນຳເຮົາເນາະ. ໂດຍ. ເຂົ້າກິນເຂົ້າເອງ ອາຫານກິນຂອງເຂົາໝົດ. ອໍ ແມ່ນແຫຼະ ມື້ຮ້ອນມື້ໜາວ ຈັກໄດ້ ອາກາດກໍໄດ້ປ່ຽນໄປຕະຫຼອດເນາະ. ນີ້ແຫຼະພີ່ນ້ອງ ເຮືອນຊານລາວກໍເລີ່ມຊິແລ້ວແລ້ວເດ້ນີ້ ເປັນຮູບເປັນຮ່າງແລ້ວພີ່ນ້ອງເອີຍ ປະມານສ່ຳນີ້ ປະມານ 70 ເປີເຊັນແລ້ວເດ້ພີ່ນ້ອງເອີຍ 70 ເປີເຊັນແລ້ວ ປະມານຊື່ເນາະ ກໍຊິແລ້ວວ່າຊັ້ນຊະ. ຄວາມຮູ້ສຶກເປັນຈັ່ງໃດຕອນນີ້? ຄວາມຮູ້ສຶກດີໃຈ ດີໃຈເນາະ ພູມໃຈຫຼາຍວ່າຊັ້ນຊະ ເລີ່ມຊິແລ້ວເນາະ. ຕອນຢູ່ເຮືອນເຊຕອນນະ ໂອ້ ຈັກລາວຄິດຫຍັງຕອນນັ້ນ ເຈົ້າຄິດຫຍັງຕອນນະ ຊ່ວງຢູ່ເຮືອນເຊຕອນນະ? ໄປຄິດຫຍັງ ຄິດແຕ່ຢ້ານແຕ່ເຮືອນເຊ ຢ້ານແຕ່ເຮືອນຫັກເນາະ. ແມ່ນ. ຈະຊິຫັກລົງມື້ໃດກໍບໍ່ຮູ້ຄືກັນ. ເຄີຍຄິດຢູ່ບໍ່ວ່າ ຕ້ອງມີຄົນມາຊ່ອຍ ເຄີຍຄິດຢູ່ບໍ່? ບໍ່ເຄີຍຄິດເລີຍເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ກໍບໍ່ຄາດຫວັງເນາະ ເກືອບບໍ່ຄາດຄິດ ບໍ່ແມ່ນວ່າຄາດຫວັງ ບໍ່ຄາດຄິດວ່າມັນຊິມີມື້ນີ້ເນາະ. ໂດຍ. ກະທາງອ້າຍກະດີໃຈນຳຫຼາຍໆເນາະ ທີ່ມີເຫັນທາງນ້ອງໆ ຫຼືວ່າຫຼາຍຄົນຫັ້ນແຫຼະ ເພິ່ນເອີຍ ໄດ້ເຮືອນໄດ້ຊານຢູ່ເນາະ. ບໍ່ຄິດບໍ່ຝັນວ່າທາງນ້ອງນ້ຳເຊເພິ່ນກະຊິຢູ່ ມີເຮືອນຢູ່ວ່າຊັ້ນຊະ. ຊ່ວງແລກໆ ກໍຄືທາງບ່າວລີບໍ່ເຂົ້າມາກ່ອນ? ບ່າວລີກັບລຸງເຮີ. ບ່າວລີເຂົ້າມາປຶບປັບນີ້ ຄວາມຮູ້ສຶກເປັນຈັ່ງໃດຕອນນັ້ນ? ຮູ້ສຶກແນວໃດຕອນນັ້ນໃນຫົວນີ້? ຕອນນັ້ນ ແມ່ນ ຮູ້ສຶກແນວໃດຕອນນັ້ນ? ມີຄິດຢູ່ບໍ່ວ່າ ອັນ ເພິ່ນມາຊ່ວຍເຫຼືອບໍ່? ຄິດບໍ່? ບໍ່ຄິດເລີຍ. ຄິດແຕ່ວ່າເພິ່ນມາຫຍັງ? ວ່າຄິດແບບເຂົາມາສຳພາດຊື່ໆ. ອໍ ບໍ່ໄດ້ຄິດວ່າຊິມາຊ່ອຍເຮືອນເນາະ. ໂດຍ. ໂດຍໆ ແລ້ວບັດນີ້ເພິ່ນມາສຳພາດເຈົ້າແລ້ວ ເພິ່ນມີຫຍັງແບບເອົາໃຫ້ ບໍ່ໄດ້ບອກເຈົ້າບໍ່ວ່າ ໂອ້ຍ ເຮັດຈັ່ງຊີ້ນະ ບໍ່ໄດ້ບອກບໍ່? ບໍ່. ອໍ ມີແຕ່ຖາມໄຖ່ເລື່ອງລາວຊື່ໆເນາະ. ໂດຍ. ອໍ ບໍ່ໄດ້ຄິດວ່າຊິໄດ້ເຮືອນໄດ້ຊານແລ້ວ ເທົ່າໃດ ພີ່ນ້ອງເອີຍ. ຕໍ່ມານີ້ ຄົນທີສອງມາຫາໃຜບັດນີ້? ໃຜມາຫາເຈົ້າບັດນີ້? ທີໜຶ່ງ ທີສອງ ບ່າວຍາວ. ອໍ ລຸງນວດ ບ່າວໄລ່. ອໍ ບ່າວຕູນ. ໂດຍ ຕໍ່ມາກໍຫຼາຍຄົນເຂົ້າມາບັດນີ້ເນາະ ກໍຜູ້ລະໄມ້ຄົນລະມື ລືມແລ້ວ ບໍ່ເປັນຫຍັງ ມັນຫຼາຍມື້ຫຼາຍເດືອນແຫຼະ ກໍທຳມະດາແຫຼະ ມັນຫຼາຍຄົນແຫຼະ. ຈຳບໍ່ໄດ້ແລ້ວ. ແມ່ນໆ ແມ່ນແຫຼະ ກໍເພິ່ນກໍທາງທີມງານເຮົາເນາະ ແລ້ວກໍຮ່ວມແຮງຮ່ວມໃຈກັນ ທັງ FC ແລ້ວກໍຜູ້ໃຫຍ່ໃຈດີຫັ້ນແຫຼະ. ໂດຍ ຫຼາຍຄົນເນາະ. ໂດຍ ແຕ່ລະເຮືອນລະຫຼັງກໍຊ່ອຍຄົນລະໄມ້ຄົນລະມື ແຕ່ວ່າເຮືອນນ້ອງເພນນີ້ ບ່າວຍາວເໝົາຜູ້ດຽວເລີຍ ເໝົາຜູ້ດຽວເລີຍນະ ບ່າວຍາວໄດ້ເຮັດຜູ້ດຽວນະ. ໂດຍ ບໍ່ມີໃຜເຂົ້າມາເລີຍ. ວັນຈັນນີ້ເຂົາຂຶ້ນ. ນອກຈາກເຮືອນນ້ອງແພນກໍຫຼາຍຄົນກໍຮ່ວມໄມ້ຮ່ວມມືກັນຫຼາຍ. ຂໍຂອບບຸນຂອບຄຸນເນາະ ທັງ FC ຜູ້ໃຫຍ່ໃຈດີ ແລ້ວກໍທັງທີມງານຫຼາຍໆ ແຫຼະພີ່ນ້ອງເອີຍ. ສ້າງເຮືອນໃຫ້ນ້ອງນ້ຳວ່າຊັ້ນຊະເນາະ ພູມໃຈຫຼາຍວ່າຊັ້ນຊະ ດີໃຈຫຼາຍໆເດີ. ໂດຍ ເອົາ ຖ້າທາງຂ້ອຍກະ ທາງອ້າຍກະຊິກັບກ່ອນເດີ ບັດນີ້ເດີ. ໂດຍ ມື້ໜ້າມື້ໃດກະຊິມາຢ້ຽມມາຢາມໃໝ່ຄືເກົ່າຫັ້ນແຫຼະ ມາອັບເດດເລື້ອຍໆ ໃຫ້ພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນວ່າ ນ້ຳໄປຮອດຂັ້ນໃດແລ້ວເນາະ. ໂດຍ ເອົາ ໄປກ່ອນເດີ ຊະເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ.